ສະບາຍດີ. ຄລິບນີ້ເຮົາຈະມາຮູ້ນຳກັນວ່າເຮົາຈະໄປຈ່າຍຢາແນວໃດເນາະ ໃນເມື່ອທີ່ເຮົານຳຢາເຂົ້າມາທີ່ຮຽບຮ້ອຍແລ້ວ. ສະນັ້ນ ໃນເມື່ອທີ່ເຮົາເຂົ້າມາໜ້າຟອມໂຕນີ້ ເຮົາຈະສັງເກດເຫັນວ່າມັນຈະມີປຸ່ມຫຼັກອອກລະບົບ. ຖ້າເຮົາຄລິກໂຕນີ້ມັນຈະອອກເລີຍ, ຖ້າຄລິກໂຕນີ້ກໍກັບຄືນໄປປຸ່ມຫຼັກເນາະ, ໄປໜ້າຟອມໂຕນີ້ເນາະ. ໂອເຄ ເຮົາກໍໃສ່ລະຫັດກໍເຂົ້າກັບຄືນມາ. ສະນັ້ນ ໃນເມື່ອໜ້າຟອມໂຕນີ້ ເຮົາມາເຂົ້າໃຈວ່າ ມັນຈະມີຫ້າລັອກນຳກັນ ຄືລັອກທີໜຶ່ງຄືຂາຍຢາ ຂາຍຍ່ອຍໜ້າຮ້ານ ໝາຍຄວາມວ່າອັນນີ້ເປັນຂາຍຍ່ອຍທົ່ວໄປເລີຍເນາະ ຂາຍຍ່ອຍທົ່ວໄປ. ອັນນີ້ຂາຍສົ່ງໜ້າຮ້ານ ໝາຍຄວາມວ່າເປັນຢາເຮົາຂາຍຍ່ອຍຄືກັນ ແຕ່ວ່າຂາຍລາຄາສົ່ງ ເຂົາອາດຈະມາເອົາເປັນຈຳນວນຫຼາຍບໍ່ ປະມານນີ້ເນາະ. ແລ້ວຂາຍຍ່ອຍສົ່ງຕ່າງແຂວງ ອັນນີ້ແມ່ນເຮົາຂາຍ ກໍຂາຍຍ່ອຍ ອາດຈະເປັນແຜງເປັນຫຍັງໄປກໍຢ່າເນາະ ແມ່ນເຮົາຂາຍຕ່າງແຂວງແຕ່ຂາຍຍ່ອຍ. ແຕ່ວ່າກໍລະນີຂາຍສົ່ງພາຍໃນນີ້ແມ່ນ ເຮົາຈະຂາຍຈຳນວນ ອາດຈະເປັນກັບ ເປັນແກັດ ເປັນຕຸກປະມານນີ້ໄປ ມັນຫຼາຍໆເນາະ ຈຳນວນຫຼາຍໄປ. ແລ້ວກໍອັນນີ້ຂາຍສົ່ງຕ່າງແຂວງ ກໍຄືກັນ ຄ້າຍໆໂຕນີ້ ແຕ່ວ່າແມ່ນເຮົາສົ່ງຕ່າງແຂວງເນາະ. ແລ້ວລາຄາເນາະ ລາຄາທີ່ເຮົາກຳນົດນີ້ ເມື່ອກີ້ນີ້ຢູ່ໃນຄລິບໂຕທີ່ຜ່ານມານີ້ ແມ່ນເຮົາຈະເວົ້າກ່ຽວກັບເລື່ອງການນຳຢາເຂົ້າ ເຮົາຈະເຫັນວ່າມີຫ້າລະດັບລາຄາຢາເນາະ ຫ້າລະດັບລາຄາຂາຍ ຄືລາຄາໂຕ unit price ເນາະ ມັນຈະເຂົ້າກັບໂຕນີ້ unit price ໜຶ່ງນີ້ແມ່ນໂຕນີ້ unit price ສອງນີ້ແມ່ນໂຕນີ້ unit price ສາມແມ່ນໂຕນີ້ unit price ສີ່ແມ່ນໂຕນີ້. ມັນຂຶ້ນກັບລາຄາຢາຕອນເຮົາຮັບຢາເຂົ້າເນາະ ຮັບຢາເຂົ້າ ເຮົາຈະເຫັນມີຫ້າລະດັບລາຄາຢາເນາະ ມັນຢູ່ໃນນີ້ເນາະ. ສະນັ້ນ ດຽວນີ້ເຮົາຈະໄປທົດລອງຈ່າຍເນາະ. ອັນນີ້ແມ່ນຈ່າຍໜ້າຮ້ານທົ່ວໄປເລີຍ. ຈ່າຍໜ້າຮ້ານທົ່ວໄປນີ້ມັນຈະມີບ່ອນລັອກວ່າເລືອກຊື່ເນາະ. ເຮົາຈະເລືອກຊື່ພະນັກງານຜູ້ເຂົ້າ. ເມື່ອກີ້ນີ້ເຮົາໄດ້ເຂົ້າຊື່ ແມ່ນເຂົ້າຊື່ລະຫັດຂອງຜູ້ນີ້ເນາະ ບໍວອນ. ສະນັ້ນເຮົາເລືອກຊື່ ຖ້າເຮົາເລືອກຊື່ບໍ່ຖືກ ມັນກໍຈະຟ້ອງວ່າບໍ່ຖືກເນາະ. ສະນັ້ນເຮົາເລືອກຊື່ໃຫ້ມັນຖືກ ແລ້ວເຮົາ ຫຼັງຈາກເລືອກຊື່ແລ້ວ ເຮົາມາຄລິກໃສ່ປຸ່ມນີ້ ມັນຈະອອກມາໂຕນີ້ເນາະ. ໃຫ້ເຮົາມາຄລິກເລືອກຊື່ອີກເທື່ອໜຶ່ງເນາະ ແລ້ວຫຼັງຈາກນັ້ນກໍມາເລືອກຢາເລີຍເນາະ. ໂອເຄ ເລືອກຢາ ສົມມຸດວ່າໂຕນີ້ ລາຄາຂາຍໂຕນີ້ເນາະ ມັນຈະນຳເອົາລາຄາໂຕທຳອິດ ຄືຂາຍຍ່ອຍທົ່ວໄປມາໃສ່ເລີຍ ຫົວໜ່ວຍຄືກັນເນາະ ເປັນຫົວໜ່ວຍຂາຍຍ່ອຍເນາະ. ແລ້ວກໍເຮົາຈະຈ່າຍຢາໄປເລື້ອຍໆເລີຍເນາະ ເຮົາສາມາດຕີ ມັນຈະອອກມາປະມານນີ້ເນາະ. ຕົວຢ່າງໂອລາລິດ 12 ນີ້ເນາະ. ແລ້ວໂຕນີ້ມັນຈະມີລາຄາລວມ ມັນຈະມີການອອກໃບບິນ ຖ້າຄົນເຈັບ ຫຼືວ່າລູກຄ້າຕ້ອງການໃບບິນ ເຮົາກໍສາມາດຄລິກໃສ່ໂຕນີ້ອອກໃບບິນ ປິ່ນໃຫ້ເຂົາກໍໄດ້ເນາະ. ແລ້ວເຮົາກໍປິດໃສ່ຕົວປຸ່ມນ້ອຍໆນີ້ ແລ້ວເຮົາກໍຄລິກບົນປຸ່ມກັບຄືນນີ້ເນາະ. ອັນນີ້ເປັນຈ່າຍຍ່ອຍໜ້າຮ້ານທົ່ວໄປເນາະ ໝາຍຄວາມວ່າເຮົາຈະຈ່າຍຂາຍຢາທົ່ວໄປ ແມ່ນເຮົາຈະເຂົ້າຟອມໂຕນີ້ເລື້ອຍໆເລີຍ. ກໍລະນີເຮົາຈ່າຍໄປຈ່າຍໄປແລ້ວ ເຮົາຢາກມີການກວດຄືນເນາະ ກວດຄືນວ່າ ໂອ້ ຫຼືວ່າບິນຢາໂຕນີ້ຄົນເຈັບເອົາມາປ່ຽນ ວ່າ ໂອ້ ຢາໂຕນີ້ຂ້ອຍຢາກປ່ຽນໄດ້ເອົາຫຼາຍກວ່ານີ້ເນາະ ເຮົາກໍເຂົ້ານີ້ ເຮົາຈະສັງເກດເຫັນວ່າມີລະຫັດ ມີຫ້ອງວັນທີ ມີເວລາເນາະ ແລ້ວກໍມີຊື່ເນາະ ຊື່ພະນັກງານຜູ້ປ້ອນຂໍ້ມູນນີ້ເນາະ. ເຮົາກໍໄປຄລິກໃສ່ລະຫັດນີ້ ແລ້ວມັນຈະກັບຄືນມາຫາໜ້າຟອມໂຕນີ້ຄືກັນ. ສົມມຸດວ່າລາວຢາກໄດ້ຢາເພີ່ມ ເຮົາກໍສາມາດເພີ່ມຢາໃຫ້ລາວໄດ້ເລີຍເນາະ. ກໍຊິປະມານນີ້. ຫຼັງຈາກນັ້ນກໍສຳເລັດຄືເກົ່າເນາະ ກັບມາໜ້າຟອມນີ້ຄືເກົ່າ. ອັນນີ້ແມ່ນບ່ອນປຸ່ມຄົ້ນຫາເນາະ. ຖ້າຫຼາຍໆມື້ໄປແລ້ວ ລູກຄ້າຄົນນັ້ນລາວກັບຄືນມາ ເອົາບິນມາ ຫຼືວ່າເຮົາກໍສາມາດກວດຄືນເບິ່ງວັນທີ ຂຽນເຊັ່ນນີ້ ເຮົາກໍໄປປ່ຽນວັນທີກໍໄດ້ ໃນທີ່ຜ່ານມາເນາະ ແລ້ວກໍໄປຄົ້ນຫານີ້ກໍໄດ້ບິນ ເປັນບິນຜ່ານມາເນາະ. ແລ້ວອີກອັນໜຶ່ງໂຕຕໍ່ມາເນາະ ຂາຍຍ່ອຍສົ່ງໜ້າຮ້ານນີ້ ກັບຂາຍຍ່ອຍສົ່ງຕ່າງແຂວງເນາະ ສີ່ປຸ່ມນີ້ ມັນຈະມີລັກສະນະແບບເຮົາຈະໄດ້ບັນທຶກຊື່ລູກຄ້າໄວ້ຢູ່ໃນລະບົບເລີຍ. ມື້ໜ້າລູກຄ້າຜູ້ນີ້ລາວກັບມາ ເຮົາຈະບໍ່ໄດ້ບັນທຶກອີກເນາະ. ເຮົາຈະຍົກຕົວຢ່າງວ່າຂາຍຍ່ອຍສົ່ງຕ່າງແຂວງເນາະ ຢູ່ນີ້ ປົກກະຕິເຮົາຄລິກນີ້ມັນຈະມີຊື່ລູກຄ້າອອກມາ ໂທດເນາະ. ແຕ່ວ່າດຽວນີ້ຍ້ອນວ່າຍັງໃໝ່ໆ ບໍ່ທັນມີລູກຄ້າຈັກຄົນເລີຍເນາະ. ສະນັ້ນຖ້າລູກຄ້າມາທຳອິດ ມາຜູ້ໜຶ່ງ ເຮົາຈະໄດ້ຄລິກໃສ່ນີ້ເນາະ ເຮົາຈະໄປໃສ່ຊື່ຢູ່ນີ້ ສົມມຸດວ່າລູກຄ້າມາ ເຮົາຈະໃສ່ລູກຄ້າຄົນນີ້ຊື່ແມ່ນ ດອກເຕີ ສົມມຸດວ່າ ດອກເຕີເກຍ ເກຍລີເນາະ ທີ່ຢູ່ນີ້ກະບ້ານໜອງຂຽວ ເມືອງງອຍເນາະ ເບີໂທລະສັບ 99535457 ແນວນີ້ເລີຍ. ຫຼັງຈາກແລ້ວ ເຮົາກໍຄລິກກັບຄືນ ເຮົາກໍມາຫຼຽວຢູ່ນີ້ ຈະເຫັນຊື່ລູກຄ້າຜູ້ນີ້ຢູ່ນີ້ແລ້ວ. ຖ້າມື້ໜ້າມີອີກຜູ້ໃໝ່ມາ ເຮົາກໍຄລິກນີ້ລົງໃໝ່ໄປເລື້ອຍໆເລີຍ ແລ້ວລູກຄ້າຜູ້ນີ້ເຂົາຈະມີຊື່ຢູ່ນີ້ຕະຫຼອດແລ້ວ ມື້ໜ້າເຂົາມາສັ່ງຊື້ອີກ ເຮົາພຽງແຕ່ໄປເລືອກຊື່ເຂົານີ້ ແລ້ວກໍເຂົ້າ ໃຫ້ໄປຄລິກຢືນຢັນນີ້ກ່ອນເນາະ ແລ້ວເຂົ້າຫານີ້ເລີຍ ຈະໄປລົບຢາເນາະ ຈະໄປລົບຢາ ຄືກັນກັບຕົວເມື່ອກີ້ນີ້ເນາະ ໄປລົບຢາ ສົມມຸດວ່າ ຕົວນີ້ລາວເອົາ 10 ແລ້ວກໍມີອາເດຣນາລິນນີ້ກໍເອົາ 20 ອັນນີ້ເປັນຕົວຢ່າງເດີ 50 ເນາະ ແລ້ວເຮົາສາມາດສັ່ງໃບ ປິ່ນໃບສັ່ງຢານີ້ໃຫ້ເຂົາຄືກັນເນາະ. ໂອເຄ ຕົວນີ້ຈະເປັນອອກໃບສັ່ງຈ່າຍຢາ ແລ້ວກໍແລ້ວ ແລ້ວເຮົາກໍສຳເລັດກັບຄືນນີ້ເລີຍເນາະ. ສົມມຸດວ່າມີຜູ້ໃໝ່ມາອີກ ມື້ໜ້າເນາະ ມື້ໜ້າມີຜູ້ໃໝ່ມາ ສົມມຸດວ່າມີ ເຮົາກໍມາລົງທະບຽນຕື່ມ ຕົວຢ່າງວ່າມີທ້າວກໍເນາະ ຕົວຢ່າງວ່າຢູ່ບ້ານເຕີເນາະ ບ້ານເຕີ ເມືອງງອຍ ໂອເຄ ເບີໂທລະສັບນີ້ 999988 ໂອເຄ ແລ້ວເຮົາກໍມາສັງເກດຢູ່ນີ້ ກໍມີລູກຄ້າຜູ້ຕໍ່ມາເນາະ ແລ້ວເຮົາກໍເຂົ້າບ່ອນຢືນຢັນ ແລ້ວກໍຄລິກເຂົ້າຫານີ້ ລູກຄ້າຜູ້ນີ້ ເຮົາກໍຄືກັນເນາະ ເຮົາກໍເລືອກຢາຄືກັນກັບແຕ່ລະຄົນເລີຍເນາະ ເລືອກລາຍການຢາໄປເລີຍ. ອັນນີ້ມັນຄ່າຍ່ອຍເນາະ ຄ່າຍ່ອຍ ໂອເຄ ແລ້ວເຮົາຢາກອອກບິນຢາກໍຄລິກໃສ່ຕົວນີ້ ຫຼືວ່າກໍກົດສຳເລັດກັບຄືນເນາະ. ແລ້ວກໍຄ່າຍ່ອຍ ຄ່າສົ່ງພາຍໃນແຂວງເນາະ ຄ່າສົ່ງພາຍໃນແຂວງນີ້ກໍຄ້າຍໆຄືກັນເນາະ. ໂອເຄເນາະ ກໍຊິຍົກຕົວຢ່າງວ່າຄ່າສົ່ງຕ່າງແຂວງອີກອັນໜຶ່ງ ເຂົ້າມາກໍບໍ່ມີຫຍັງຄືກັນເນາະ ເຮົາກໍໄປຄລິກໃສ່ຕົວລົງໃໝ່ນີ້ຄືກັນເນາະ. ຕົວຢ່າງວ່າເນາະ ຂໍທີ່ຢູ່ບ້ານເໜືອ ໂອເຄ ເມືອງໄຊ ແຂວງອຸດົມໄຊ ເຮົາຈະຕີແຕ່ເທື່ອດຽວເນາະ ເຮົາຈະຕີແຕ່ເທື່ອດຽວແລ້ວກໍແລ້ວເນາະ. ໂອເຄ ລຽບຮ້ອຍ ແລ້ວເຮົາກໍມາເລືອກຊື່ລາວໄດ້ເລີຍເນາະ ນາງໂຄ ແລ້ວກໍຄລິກໃສ່ບ່ອນເຂົ້າຫານີ້ເນາະ ແລ້ວກໍມາເລືອກຊື່ ຄ້າຍໆຄືກັນແຕ່ລະອັນນະເນາະ. ໂອເຄ ຄືພະນັກງານກໍສາມາດຈ່າຍຢາຕາມນີ້ເລີຍ ຄືຕົວນີ້ ແຕ່ວ່າຕົວນີ້ນີ້ມັນຈະເອົາເປັນຫົວໜ່ວຍມາຕ່າງ ເພາະວ່າຕົວນີ້ມັນຈະເປັນຫົວໜ່ວຍໄຂ່ຍົກເນາະ ໄຂ່ຍົກ ແລ້ວກໍຕົວນີ້ມັນຈະເປັນ ເຮົາກໍເລືອກລາຍການມາຄືກັນເນາະ ຕົວຢ່າງວ່າ 20 ກັບ ກັບໜຶ່ງມີ 100 ຫຼອດ ໂອເຄເນາະ ກໍຊິປະມານນີ້. ອອກໃບບິນກໍຄລິກໃສ່ຕົວນີ້ເລີຍເນາະ ຄລິກໃສ່ຕົວນີ້ ມັນຈະມີຊື່ລູກຄ້າ ມີຮ້ານຂາຍຢາເຮົາ ມີເລກທີ່ໃບບິນເນາະ ແລ້ວກໍວັນເດືອນປີສັ່ງຢາ ແລ້ວກໍເປັນວັນເດືອນປີຂອງມື້ນີ້ເນາະ. ເຮົາລາຍການຢາມັນຈະເປັນລິສອອກມາ ລາຄາລວມ ແນວນີ້ປະມານນີ້ເນາະ. ສະນັ້ນ ອັນນີ້ກໍເປັນຟອມຈ່າຍຢາເນາະ. ສຳລັບເຮົາຈ່າຍແລ້ວ ແລ້ວເຮົາກໍຄລິກໃສ່ນີ້ ແລ້ວກໍໄດ້ເຂົ້າມາໜ້າຟອມຕົວນີ້ ແລ້ວກໍຊິອະທິບາຍໄປພ້ອມເລີຍເນາະ. ຄືຢູ່ນີ້ມັນຈະມີສີ່ປຸ່ມເນາະ ສີ່ປຸ່ມຕົວນີ້ ປຸ່ມເຂົ້າຄົ້ນຫາບິນເນາະ ຄົ້ນຫາບິນຕົວນີ້ ປົກກະຕິເຮົາເຂົ້າມາຕົວນີ້ ມັນຈະບອກວ່າວັນທີມື້ນີ້ ຫາວັນທີມື້ນີ້ໃຫ້ເຮົາເລີຍເນາະ. ຖ້າອັນນີ້ມັນຈະເປັນມື້ນີ້ເນາະ ຖ້າເຮົາເຂົ້າບ່ອນຄົ້ນຫານີ້ ເມື່ອກີ້ນີ້ເຮົາໄດ້ຂາຍ ເຮົາໄດ້ປົດໄປສີ່ບິນເນາະ ສີ່ບິນ ມັນຈະມີຕົວນີ້ອອກມາ ຄືເຮົາຈະມີບິນຄ່າຍ່ອຍທົ່ວໄປໜຶ່ງບິນ ແລ້ວຄ່າຍ່ອຍສົ່ງຕ່າງແຂວງນີ້